ຄລິບນີ້ສຳເລັດອີກແລ້ວເນາະ, ນ້ອງຈາກຫຼວງພະບາງກໍສາມາດທີ່ຈະເປີດພອດສຳເລັດຮຽບຮ້ອຍເນາະ, ຈົນເຖິງຂັ້ນເອົາເງິນເຂົ້າພອດ ແລະ ສາມາດຊື້ຫຸ້ນໄດ້ດ້ວຍຕົວເອງເລີຍເນາະ. ເລີ່ມຈາກອີບຸກເປີດພອດເລີຍແຫຼະເນາະ, ອີບຸກເປີດພອດ ແລ້ວກະມາເຂົ້າສູ່ຂະບວນການຕ່າງໆເນາະ, ຕັ້ງແຕ່ເລື່ອງຕັ້ງອີ່ຫຍັງຕ່າງໆເນາະ, ຕັ້ງຄ່າບໍ ອີ່ຫຍັງຊີ້ເນາະ, ຈົນເລີ່ມເຂົ້າໄດ້ເນາະ, ແລ້ວກະໄດ້ລໍຖ້າເນາະ, ໄດ້ລໍຖ້າໜ້ອຍໜຶ່ງປະມານມື້ໜຶ່ງເນາະ ເພື່ອວ່າເຮົາຈະເຂົ້າພອດໄດ້, ແລ້ວກະແນະນຳແອັບ ໂຫຼດແອັບອີ່ຫຍັງຕ່າງໆເນາະ. ກະໂຕນີ້ ຂັ້ນຕອນໂຕນີ້ກະຖືວ່າໄດ້ລະອຽດສົມຄວນເນາະ, ໄດ້ແຊັດຫາ ແລ້ວກະວິດີໂອຫາຕ່າງໆ ຖືວ່າສຳເລັດເນາະ, ຖືວ່າສຳເລັດ. ໂຕນີ້ແມ່ນຂັ້ນຕອນອັບໂຫຼດສະເຕດເມັນເນາະ, ໂຕນີ້ເນາະ, ໂຕນີ້ກໍຖືວ່າຮຽບຮ້ອຍເນາະ, ຮຽບຮ້ອຍຈົນນ້ອງເພິ່ນສາມາດໂອນເງິນເຂົ້າໄດ້ ກໍຖືວ່າສຳເລັດເນາະ. ໂອເຄ ບັງໜ້ອຍໜຶ່ງ. ໂອເຄເນາະ, ໂອເຄ ສຸດທ້າຍມາກໍຮຽບຮ້ອຍເນາະ, ລໍຖ້າເງິນເຂົ້າ. ຄລິບນີ້ເອົາມາຣີວິວເບິ່ງຕື່ມ ກໍເພາະວ່າຕ່າງແຂວງກໍບໍ່ມີບັນຫາເນາະ, ເຖິງວ່າຊິຢູ່ຕ່າງແຂວງເນາະ, ຊິແຂວງໃດຂອງປະເທດລາວເນາະ, ສະວິບໂຄດບໍ ອີ່ຫຍັງຕ່າງໆເນາະ, ກໍໃຊ້ຄືກັນເບິດເລີຍເນາະ, ຫຼືວ່າຈະໄປສຶກສາຕື່ມເອງອີ່ຫຍັງກໍແລ້ວແຕ່ເນາະ, ແຕ່ວ່າຂຶ້ນນຳເຮົາມີຄວາມສະດວກເນາະ. ຖ້າວ່າຢາກໃຫ້ແນະນຳບາງສ່ວນກໍຍິນດີເນາະ, ແຕ່ຖ້າວ່າຕ້ອງການອີບຸກເນາະ ກໍແມ່ນໄດ້ຕິດຕໍ່ຫາຕື່ມ, ແຕ່ຖ້າວ່າຢາກສຶກສາເອງເບິ່ງເອງເນາະ ກໍເປັນໄປໄດ້ເນາະ, ກໍມີແຕ່ແນະນຳພື້ນຖານໃຫ້. ສຳລັບຄລິບນີ້ ຖ້າໃຜສົນໃຈກໍອິນບັອກມາເລີຍເນາະ, ທັງທາງວັອດແອັບບໍ ຫຼືວ່າຈະເປັນທາງຕິກຕັອກກໍໄດ້ເນາະ. ຂໍຂອບໃຈ.